ສະບາຍດີ, ຂ້ອຍມີເລື່ອງຈາກແມ່ໃຫຍ່ຄົນໜຶ່ງມາເລົ່າສູ່ຟັງ. ຂ້ອຍໄດ້ມາເຮັດວຽກຢູ່ນອກເມືອງ. ພໍດີມື້ນັ້ນຂ້ອຍໄດ້ກັບບ້ານ, ຂ້ອຍໄດ້ໄປເຫັນເຮືອນແມ່ໃຫຍ່ຄົນໜຶ່ງທີ່ຮູ້ຈັກ ກັບມີຄົນຫຼາຍຜິດປົກກະຕິ, ກໍເລີຍເຮັດໃຫ້ຂ້ອຍຮູ້ສຶກສົງໄສ, ເລີຍຈອດລົດຖາມຄົນແຖວນັ້ນວ່າ ຜົວຂອງລາວໄດ້ເສຍຊີວິດລົງ. ຂ້ອຍກໍເລີຍຊອກບ່ອນຈອດລົດ ເພື່ອຈະໄປຊ່ວຍວຽກ, ອີກຢ່າງເປັນຄົນບ້ານດຽວກັນ. ໄດ້ຊ່ວຍວຽກກາງໂຕະກາງເຕັນແລ້ວ, ຂ້ອຍກໍໄດ້ໄປຈຸດທູບ ເຮັດຕາມຮີດຄອງປະເພນີ. ກໍໄດ້ເຫັນເມຍຂອງລາວນັ່ງຢູ່ຂ້າງໆຫັ້ນ, ກໍໄດ້ຖາມໄປວ່າ ແມ່ໃຫຍ່, ຜົວຂອງເຈົ້າເປັນຫຍັງຕາຍ? ສ່ວນແມ່ໃຫຍ່ກໍຕອບຂ້ອຍວ່າ ນອນເລີຕາຍ. ແມ່ໃຫຍ່ໄດ້ເລົ່າອີກວ່າ ກ່ອນຜົວລາວຈະຕາຍນີ້, ລາວໄດ້ໄປຂໍເລກຢູ່ກົກໄມ້ແຫ່ງໜຶ່ງ ທີ່ເປັນກົກໄມ້ໃຫຍ່. ລາວໄດ້ໄປຂໍເລກ, ແຕ່ກັບບໍ່ເຫັນເລກຫຍັງ. ພໍຕົກມາຄືນນັ້ນ, ລາວກໍຝັນວ່າມີແມ່ຍິງຄົນໜຶ່ງມາບອກເລກລາວ, ແຕ່ຕ້ອງແລກກັບຊີວິດຂອງຜົວລາວ. ແຕ່ແມ່ໃຫຍ່ເພິ່ນກັບເລືອກເລກ, ເພິ່ນກໍຄິດວ່າຄວາມຝັນໜ້າຈະບໍ່ເປັນຫຍັງ. ພໍຕົກຄືນຕໍ່ມາ, ໃກ້ມື້ເລກອອກ, ແມ່ຍິງຄົນນັ້ນກັບບອກເລກໃຫ້ລາວ. ພໍແມ່ໃຫຍ່ໄປຊື້, ລາວກັບຖືກເລກຫຼາຍລ້ານເຕີບ, ຈຶ່ງເຮັດງານສັງສັນກິນລ້ຽງຄົນບ້ານໃກ້ເຮືອນຄຽງມາກິນນຳກັນ. ແຕ່ແມ່ໃຫຍ່ເພິ່ນກັບບໍ່ຄິດວ່າເລື່ອງຝັນນັ້ນຈະເປັນຈິງ. ເພິ່ນຖືກເລກມາເປັນອາທິດແລ້ວ, ແຕ່ຜົວລາວກັບບໍ່ເປັນຫຍັງ. ແລ້ວກໍຜ່ານມາເກືອບເດືອນ, ແມ່ຍິງຄົນນັ້ນກັບມາເຂົ້າຝັນແມ່ໃຫຍ່ອີກວ່າ ຮອດເວລາແລ້ວເດີ ທີ່ຈະແລກກັບຊີວິດຜົວເຈົ້າ. ແມ່ໃຫຍ່ກັບຄິດວ່າເປັນແຕ່ພຽງຄວາມຝັນ, ກໍບໍ່ໄດ້ເກັບມາໃສ່ໃຈ. ພໍຕົກແລງມາ, ຜົວຂອງລາວກໍອອກໄປຫາກິນຕາມປົກກະຕິ, ກໍບໍ່ມີອາການຫຍັງ. ເພິ່ນໄດ້ກິນເຂົ້າອາບນ້ຳ ແລ້ວກໍນອນຕາມປົກກະຕິ. ພໍຕົກເຊົ້າມາ, ແມ່ໃຫຍ່ເພິ່ນໄດ້ລຸກໜຶ້ງເຂົ້າ, ແຕ່ກໍແປກໃຈທີ່ວ່າບໍ່ເຫັນຜົວຂອງຕົວເອງລຸກ. ແມ່ໃຫຍ່ກໍໄດ້ແຕ່ຄິດວ່າໜ້າຈະເມື່ອຍ, ມື້ນີ້ອາດຈະຕື່ນສວຍໜ້ອຍໜຶ່ງແຫຼະ. ແຕ່ມັນບໍ່ໄດ້ເປັນຕາມທີ່ແມ່ໃຫຍ່ເພິ່ນຄິດ, ເພາະວ່າຜົວຂອງເພິ່ນໄດ້ຈາກໄປຕັ້ງແຕ່ມື້ຄືນນີ້ແລ້ວ. ຈົນຮອດ 7-8 ໂມງເຊົ້າ, ແມ່ໃຫຍ່ເພິ່ນເລີ່ມແປກໃຈເຂົ້າຕິກໆ. ປົກກະຕິພໍ່ໃຫຍ່ເພິ່ນເປັນຄົນລຸກເຊົ້າ, ແຕ່ວ່າມື້ນີ້ຍັງບໍ່ລຸກເລີຍ. ແມ່ໃຫຍ່ເພິ່ນໄດ້ຍ່າງເຂົ້າໄປຮ້ອງຢູ່ໃນຫ້ອງ, ແຕ່ກໍແປກໃຈ, ເພາະໄດ້ຮ້ອງຈັ່ງໃດກໍບໍ່ມີສຽງຕອບກັບ. ເພິ່ນໄດ້ເອົາມືໄປດຶງໆ, ແຕ່ວ່າຜົວຂອງລາວນັ້ນເຢັນ ແລະກໍແຂງໄປແລ້ວ. ເພິ່ນໄດ້ຮ້ອງໄຫ້ຂຶ້ນ. ພໍຄົນແຖວບ້ານໄດ້ຍິນ, ເຂົາກໍຮີບແລ່ນມາເບິ່ງ ເພື່ອມາປອບໃຈແມ່ໃຫຍ່. ກໍໄດ້ໂທຫາໝໍມາເບິ່ງວ່າພໍ່ໃຫຍ່ເພິ່ນເປັນຫຍັງຕາຍ. ພໍໝໍມາກວດກໍບໍ່ໄດ້ເຫັນພະຍາດຫຍັງ. ຜູ້ເຖົ້າແຖວບ້ານກໍລົມກັນ, ໜ້າຈະເລີຕາຍ. ພໍໄດ້ຮູ້ສາເຫດແລ້ວ, ຄົນແຖວບ້ານກໍໄດ້ພາກັນກຽມສະຖານທີ່ ແລະ ເຮັດຕາມຮີດຄອງປະເພນີ ເພື່ອຈະໄດ້ເອົາສົບເຂົ້າໂລງ. ຮອດມື້ແລ້ວກໍເອົາໄປເຜົາ. ທຸກຄົນແຖວບ້ານກໍຕ່າງເສຍໃຈນຳແມ່ໃຫຍ່. ສ່ວນເລື່ອງນີ້ແມ່ໃຫຍ່ກໍເລົ່າໃຫ້ຄົນແຖວບ້ານຟັງວ່າມັນເກີດຂຶ້ນແບບນີ້ແລ້ວ, ບາງຄົນກໍເຊື່ອ, ບາງຄົນກໍບໍ່ເຊື່ອ. ສ່ວນຂ້ອຍນັ້ນບໍ່ເຊື່ອແຕ່ກໍບໍ່ລົບຫຼູ່, ເພາະວ່າເລື່ອງແບບນີ້ມັນກໍເກີດຂຶ້ນໄດ້.